ສະບາຍດີຈ້າ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ມາກິນເຂົ້າແລງນຳສາວຖາເດີ ເຮັດປົ່ນແມງຈະລິ. ໂຕນີ້ຈະເປັນຂົ້ວເນາະ ໂຕນີ້ຂົ້ວແລ້ວກໍເອົາມາປົ່ນ ແລ້ວກໍມີລວກຜັກ ມີຜັກອີ່ຫຍັງກໍ ຜັກດອກໝາກສະເຫວີ ແລ້ວກໍມີໝາກເຂືອເນາະ ມີໝາກຖົ່ວ ຜັກແກ້ມມັນກໍ ເຂົ້າໜຽວຮ້ອນໆ ມາກິນເຂົ້າແລງນຳກັນ ມາແຊບໆນຳກັນເນາະ. ເມນູມື້ນີ້ກໍປົ່ນແມງຈະລິ ຄຳໃຫຍ່. ເຂົ້າໜຽວຮ້ອນ. ກິນເຂົ້າແຊບເນາະ ແມ່ຕຸ້ຍໄດ້ຈັ່ງໃດ. ແນວນີ້ກໍຕິດມືຢູ່ເນາະ. ຫວານເນາະ ຜັກອັນນີ້ ຜັກດອກໝາກສະເຫວີ. ເຄີຍກິນແຕ່ໝາກມັນເນາະ ເອົາມາລວກມາຂົ້ວ ຍອດມັນຈະແຊບ. ນີ້ຄືຍອດໝາກບວບເລີຍ. ແມງຈະລິໄຂ່ແຊບໆ ໄຂ່ເຕັມທ້ອງເລີຍ. ທອດກອບໆກໍແຊບເນາະ ໃສ່ໃບຂີ້ຫູດ. ໝາກເຂືອກໍທັງລວກທັງດິບ ໝາກເຂືອດິບ. ໝາກຖົ່ວ ຜັກບັກໃຫຍ່ເນາະ. ເອງກິນເອງ. ແຊບ ຈັກແຊບບໍ່ແຊບເນາະ ເບິ່ງກົກແຂນກັບກະໂຕ ມັນຄຶເລີຍ ກິນເຂົ້າແຊບ ກິນຫຼາຍອີກ. ເຂົ້າຕິດມື. ໂຕນີ້ນະຂົ້ວເອົາເນາະ ບໍ່ໄດ້ທອດ ມີແຕ່ຂົ້ວຊື່ໆ. ຄັນທອດໃສ່ນ້ຳມັນກໍກອບກໍແຊບດີ. ອາກາດຮ້ອນອ້າວ ຄືຝົນຊິຕົກ. ຍາມຕົກກ້າດຳໄຮ່ດຳນາ ຝົນຕົກ ອາຫານການກິນກໍຫຼາຍ ໂດຍສະເພາະແມ່ນເຫັດ ເຫັດປວກ ເຫັດເຜາະ ຈັກໜ້ອຍກໍເຫັດລະໂງກ ເຫັດໄຂ່ມາອີກ. ກິນເຂົ້າໜຽວຍາມແລງເນາະ ຢູ່ທ້ອງຄັກ. ຜູ້ໃດມັກກິນເຂົ້າໜຽວນີ້ອ້ວນເດີ ເຫັນບໍ່ນີ້? ຫຍັງເລ່ນເຈົ້າຂອງ. ແຮງກິນເປັນແຮງມັນແຮງແຊບເນາະ. ແຮງມັນແຮງແຊບເລີຍ. ງຈະຫຼີດອັນນີ້ຫັ້ນບໍ່ແມ່ນແມງຈະຫຼີດທຳມະຊາດ ແມງຈະຫຼີດລ້ຽງເອົາ. ຂອງທຳມະຊາດບໍ່ຢາກມີແລ້ວພີ່ນ້ອງເອີຍ ຄູ່ມື້ນີ້ມີແຕ່ລ້ຽງ ກົບກະລ້ຽງ ປາ ແມງຈະຫຼີດ ມີແຕ່ເຫັດແຕ່ຫຍັງກະຍັງປູກເອົາໝົດເນາະ ມື້ນີ້ ຂອງທຳມະຊາດຫາບໍ່ຢາກມີແລ້ວ. ໝ້ຽນກະຍັງເຫຼືອຫຼາຍໆ ປົ່ນນຳ ບໍ່ແມ່ນໝ້ຽນ. ຍັງໝົດຄູ່ຢ່າງເນາະ ເພາະວ່າເຮັດຫຼາຍກິນບໍ່ ສະບາຍ.